ສະຫວັດດີພໍ່ແມ່ພີ່ນ້ອງກັນເບິດທຸກທ່ານເນາະ ບໍ່ວ່າຈະເປັນທາງຝັ່ງລາວ ຫຼືວ່າຝັ່ງໄທ ແລະ ຕ່າງປະເທດ. ກະຍິນດີເຂົ້າສູ່ຊ່ອງຂອງສະໜົກຊາວລາວເຮົາຄືເກົ່າອີກແລ້ວເນາະ. ມື້ນີ້ທາງສະໜົກກໍໄດ້ເດີນທາງມາຫາທາງສາວໂສດ ເຊິ່ງສາວໂສດຄົນນີ້ເພິ່ນກໍເປັນສາວໂສດລຸ້ນໃຫຍ່ ພໍ່ແມ່ພີ່ນ້ອງເອີຍ. ເພິ່ນກໍໄດ້ອອກມາເປີດໃຈເປັນຄັ້ງແລກ ຫຼືວ່າເປັນເທື່ອທຳອິດຂອງໃນຊ່ອງຂອງສະໜົກເນາະ ພໍ່ແມ່ພີ່ນ້ອງເນາະ. ກະເປັນແນວໃດກະເຂົ້າໄປໂອ້ໄປລົມໄປສອບຖາມພ້ອມໆກັນເນາະ. ກະກ່ອນອື່ນຈະເຂົ້າໄປໂອ້ໄປລົມທາງເອື້ອຍເພິ່ນ ກະຢ່າລືມກົດໄລກົດແຊ ກົດຕິດຕາມ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ທາງສະໜົກແດ່ເດີເນາະ. ສິ່ງສຳຄັນກະຢ່າລືມເບິ່ງໂຄສະນາໃຫ້ທາງສະໜົກແດ່ເນາະ ກໍເພື່ອມີກຳລັງຈິດກຳລັງໃຈໄດ້ເຮັດຄລິບຕໍ່ໆໄປ ພໍ່ແມ່ພີ່ນ້ອງເອີຍ. ຫຼັງຈາກຫ່າງຫາຍກັນໄປດົນເຕີບເນາະ ພໍ່ແມ່ພີ່ນ້ອງເນາະ ທີ່ວ່າໄມ່ໄດ້ພົບພໍ້ທາງສາວນົກ ມື້ນີ້ທາງສະໜົກກໍຈະໄດ້ມາຖ່າຍທຳຄລິບສາວໂສດເປີດໃຈ. ມື້ນີ້ກໍທາງສະໜົກກໍໄດ້ເດີນທາງມາທາງສະໜາມໄຊເນາະ ພໍ່ແມ່ພີ່ນ້ອງເນາະ. ທາງສະໜົກກະ ສະບາຍດີເດີເອື້ອຍເດີ. ໂດຍ. ສະບາຍດີ. ສະບາຍດີ. ມາໂຕ ມື້ນີ້ເຮົາກໍຫາກັນມາຄັ້ງແລກເນາະ ເຫັນທາງອ້າຍເພິ່ນຕິດຕໍ່ເຮີ. ແມ່ນ. ກະກ່ອນອື່ນກະຈະຖາມຊື່ທາງເອື້ອຍເພິ່ນເນາະ ມີຊື່ວ່າແນວໃດ? ຂ້ອຍຊື່ອັນ ເວົ້າຊື່ເອື້ອຍບໍ່? ເອື້ອຍຊື່ເທວີ. ຊື່ເອື້ອຍເອວີ. ເທວີ. ເທວີ. ແມ່ນ. ອາຍຸຈັກປີແລ້ວເອື້ອຍ? ອາຍຸ 45 ປີ. ອາຍຸນະ 45 ປີ. ແມ່ນ. ໂດຍ ປັດຈຸບັນນີ້ໂສດບໍ່? ໂສດ. ທີ່ຜ່ານມາເຄີຍແຕ່ງງານຢູ່ບໍ່ເອື້ອຍ? ເຄີຍ. ແຕ່ວ່າຕອນນີ້ນະກໍຄືໂສດແລ້ວເນາະ? ໂສດແລ້ວ. ປະຜົວມານີ້ໄດ້ 2 ປີປາຍແລ້ວ. ປະຜົວໄດ້ 2 ປີປາຍແລ້ວ. ແມ່ນ. ໂດຍ ໄປອັນ ມີລູກກັນຢູ່ຈັກຄົນເອື້ອຍ? ສອງຄົນ. ຫຼານຜູ້ໜຶ່ງ ລູກລູກສາວ. ລູກຂອງລູກສາວ. ແມ່ນ. ແຕ່ປັດຈຸບັນນີ້ກໍຄືຢູ່ທາງບ້ານບໍ່? ລູກ ແລະ ອັນລູກຂ້ອຍກະ ເພິ່ນກະບໍ່ໄດ້ຢູ່ ເພິ່ນກະໄປຫາທຳລາກທຳງານຢູ່ເມືອງເຂົາເມືອງໄທເນາະ ຂ້ອຍກະຢູ່ກັບຫຼານນ້ອຍສອງຄົນ. ໂດຍ ກໍຄືປັດຈຸບັນນີ້ນະ ຄືພ້ອມແບບຈະອອກມາເປີດໃຈ ເປີດແບບໄດ້ຄົນເຂົ້າມາໂອ້ມາລົມແລ້ວ ພ້ອມສ້າງພ້ອມສາແລ້ວ. ແມ່ນ. ແຕ່ກີ້ເຈົ້າເຄີຍໄປເຮັດງານບໍ່? ບໍ່ ຂ້ອຍບໍ່ເຄີຍເປັນ. ມີແຕ່ວ່າຢູ່ ແຕ່ກີ້ນະເຄີຍໄດ້ຜົວທະຫານ ຄ້າຍທະຫານແຕ່ກີ້. ຂ້ອຍບໍ່ໄດ້ເປັນທະຫານ ແຕ່ວ່າໄດ້ຜົວເປັນນັ້ນ ຜົວທະຫານ. ແລ້ວບັດນີ້ນະ ປະຢ່າຮ້າງກັນ. ປະຢ່າຮ້າງແລ້ວ. ແລ້ວກໍຄືມາຢູ່ກັບລູກກັບເຕົ້າ. ແມ່ນ. ໂດຍ ແຕ່ວ່າຖ້າວ່າເຈົ້າອອກມາເປີດໃຈລຸ້ນນີ້ເນາະ ຖ້າວ່າໄດ້ຄົນຮັກຄົນມັກທາງເຈົ້າ ກໍພ້ອມແຕ່ງບໍ່? ແມ່ນ. ພ້ອມແຕ່ງ. ພ້ອມ. ກໍຄືຈະເລີ່ມຕົ້ນຊີວິດໃໝ່. ແມ່ນ. ກໍຄືແບບວ່າ ຖ້າວ່າເພິ່ນມາເອົາແລ້ວນີ້ ກໍຄືໄປຢູ່ນຳເພິ່ນບໍ່ ຫຼືວ່າເອົາມາເຮືອນ? ມາເຮືອນເຮົາ. ຂ້ອຍກໍບໍ່ມີໃຜຢູ່ເຮືອນເດ້. ຂ້ອຍກໍຢູ່ກັບຫຼານນ້ອຍສອງຄົນເນາະ. ປັດຈຸບັນນີ້ນະ ຄັນສົມມຸດວ່າໄປຢູ່ເຮືອນເພິ່ນກະ ສົມມຸດວ່າຂ້ອຍກະປະເຮືອນເດ້ ບັດເວລາລູກມາຢ້ຽມມາຄອຍເດ້ຊະ. ໂດຍ. ເຮົາພັດ ເຮົາເປັນແມ່ເຮືອນແມ່ຊານເນາະ ແບບວ່າຫຼັກໆ ເຮົາພັດປະເຮືອນບໍ່ໄດ້. ໂດຍ. ນະ. ຢູ່ກໍຢູ່ກັນກັບຫຼານນ້ອຍສອງຄົນເນາະ. ແມ່ນ ຫຼານນ້ອຍກໍ 5 ປີປາຍແລ້ວ ຫຼານນ້ອຍກໍໄດ້. ຄືລູກສາວນີ້ເພິ່ນກໍມາບໍ່? ແຕ່ລູກສາວກົກນັ້ນດົນໆທີເພິ່ນມາທີໜຶ່ງ 2-3 ເດືອນເພິ່ນຊິມາຢ້ຽມແມ່ທີໜຶ່ງ ແຕ່ລູກສາວຫຼ້ານີ້ເພິ່ນຊິມາຕໍ່ບັດ ແລ້ວເພິ່ນຊິມາປະມານ 3 ມື້ເພິ່ນກໍກັບ. ລູກສາວສອງຄົນນີ້ອາຍຸຈັກປີລະ? ລູກກົກຂ້ອຍ 22 ປີ ລູກສາວຫຼ້າຂ້ອຍນະ 18 ປີ. ໄດ້ລູກສາວໃຫຍ່ໝົດແລ້ວເນາະ. ແມ່ນ. ໂອ້ຍ ໃຫຍ່ຖ້ວມກວ່າຂ້ອຍອີກ ລູກຂ້ອຍຫະ. ກໍຄິດວ່າລູກຍັງນ້ອຍຢູ່ເນາະ ທາງເອື້ອຍກໍງາມ ກໍງາມອີ່ຫຼີໄດ໋ ໜ້າຂາວແວ່ນໆຢູ່ເນາະ. ຫຼາຍຄົນກໍຖາມກັນໄດ໋ວ່າ ບໍ່ວ່າລູກໃຫຍ່ແລ້ວຍັງ ແມ່ກໍຍັງບໍ່ໄດ້ເຖົ້າ ໂອ້ ຂ້ອຍເຖົ້າແລ້ວ ຂ້ອຍວ່າ. ຄັນຖ້າວ່າໄດ້ຜູ້ເຂົ້າມາຈີບເຈົ້ານີ້ ເຈົ້າມັກຜູ້ບ່າວອາຍຸຈັກປີ? ໃຫ້ເພິ່ນແກ່ກວ່າຂ້ອຍເນາະ ອາຍຸປະມານ 48 49 ປີ ຫຼືວ່າ 50 ກໍໄດ້ນະ. ສົມມຸດວ່າ 70 ປີ ຈະເຂົ້າມາຈີບເຈົ້ານີ້ໄດ້ຊະ? 70 ປີນີ້ກະໄດ້ ກໍຊິບໍ່ເປັນຫຍັງ. 70. ສົມມຸດວ່າເນາະ ຄັນເພິ່ນບໍ່ລັງກຽດ ເຮົາກໍແມ່ ເຮົາກໍເປັນແມ່ຮ້າງ ເຮົາກໍລູກຕິດເນາະ ເຮົາກໍມີຫຼານນ້ອຍອີກຜູ້ໜຶ່ງຫັ້ນນະ ເຮົານະ. ມີຫຼານນ້ອຍຜູ້ໜຶ່ງເນາະ ລູກຕິດ. ແມ່ນ. ຖ້າວ່າພໍ່ຮ້າງເຂົ້າມາຈີບເຈົ້ານີ້ກໍຮັບໄດ້ແມ່ນບໍ່? ຮັບໄດ້. ເພິ່ນໄດ້ລູກຕິດມາກໍຮັບໄດ້. ເພາະວ່າທາງເຈົ້າກໍມີລູກຕິດຢູ່ສອງຄົນເນາະ. ແມ່ນ. ໂດຍ ຖ້າວ່າເຂົາ ທາງ FC ເພິ່ນເຫັນໃນຄລິບນີ້ ເພິ່ນຢາກມາຫຼິ້ນນຳເຈົ້ານີ້ ພ້ອມເພິ່ນມາບໍ່? ຄັນເພິ່ນຢາກມາບໍ່? ໂດຍ. ອັນແບບເພິ່ນຜູ້ຊິເຂົ້າຊິມາຈີບຂ້ອຍນີ້? ແມ່ນ. ໄດ້. ໄດ້ ພ້ອມເພິ່ນມາເນາະ. ມາເບິ່ງກັນກ່ອນ. ແມ່ນ. ຮັກມັກກໍຈະມານຳຫຼັງເນາະ. ແມ່ນ. ໂດຍ ຈັ່ງໃດມາເບິ່ງຕົວຈິງລະ ອ້າຍ. ຕົກໃຈບໍ່? ຂ້ອຍຮັບບໍ່ໄດ້ວ່າ ເຖົ້າໂພດບໍ່? ແບບວ່າ ສົມມຸດວ່າເຂົາມາເຫັນຂ້ອຍເນາະ ເຂົາມາຕົກໃຈເຫັນຂ້ອຍ ໂອ້ຍ ເຈົ້າເປັນປ້າວ່າ ຂ້ອຍກໍບໍ່ເປັນຫຍັງ ຂ້ອຍກໍບໍ່ເສຍໃຈ ຂ້ອຍກໍວ່າ ບໍ່ເປັນຫຍັງ ຂ້ອຍກໍ ເບິ່ງກັນກ່ອນເນາະ. ແມ່ນ. ກ່ອນຈະຕົກລົງເນາະ. ແມ່ນ. ມາເບິ່ງເຮືອນ ຫຼືວ່າມາຫຼິ້ນກ່ອນກໍໄດ້ເນາະ. ເຈົ້າຕຳຫຼວດໃຈດີເອົານ້ຳໃຫ້ກິນ. ໂດຍ. ຕຳຫຼວດໃຈດີ ກໍຄືແບບວ່າ 70 40 ເນາະ. ແມ່ນ. ເອົາອາຍຸລື່ນເຈົ້າແດ່. ແມ່ນ. ເອົານ້ອຍກວ່າເພິ່ນ ເພິ່ນມີຢູ່ນຳເນາະ. ຂ້ອຍບໍ່ມັກຜູ້ພວກນັ້ນ ພວກໄວລຸ້ນຂ້ອຍບໍ່ມັກ ເຂົາເວົ້າຕາມຕົງເລີຍແບບ ແຕ່ວ່າໄວລຸ້ນບາງຄົນເຂົາຮູ້ຈັກຄິດກະບໍ່ເປັນຫຍັງເນາະ ສົມມຸດວ່ານະ. ໂດຍ. ເຮົາກະເນາະ ເຮົາກະເອົາສ່ຳໄວເຮົານີ້ນະ ເຮົາກະເອົາໄວລຸ້ນຫຼາຍ ມັນສ່ຳລູກເຮົາ ເຮົາກະອາຍລູກຫັ້ນນະ ແບບ ໂດຍ. ລູກເຮົາກະໄວລຸ້ນ ເອົາພໍປະມານເນາະ 40 50. ແມ່ນ. ແບບວ່າພໍແບບເພິ່ນສ້າງເພິ່ນຊາເນາະ. ແມ່ນ. ພໍເອົາມາເຮັດໄຮ່ເຮັດນາ. ແມ່ນ. ຂ້ອຍກະໄຮ່ນາຕາກ້າມີ ແຕ່ວ່າຂ້ອຍກໍບໍ່ມີຜູ້ພາເຮັດພາທຳ ກໍເລີຍບໍ່ໄດ້ເຮັດ. ເຮີຄົນເຮັດບໍ່? ໃຫ້ເອື້ອຍນ້ອງເຮັດ ອ້າຍເຮັດ. ແຕ່ລະປີໄດ້ຈັກສອບ? ແຕ່ລະປີຫະ ກໍໄດ້ຫຼາຍ ເພາະວ່ານາຊຸມຂ້ອຍ ອັນ ຫາກພໍ່ແມ່ປັນໃຫ້ ແຕ່ວ່າເປັນພູດໃຜພູດມັນ ແຕ່ວ່າເພິ່ນເຮັດແລ້ວເພິ່ນກະເອົາມາໃຫ້ກິນຫັ້ນນະ ຄືອ້າຍກະ ສູກະບໍ່ມີແນວກິນ ສູກະ ອ້າຍຊິແລ້ວ ສູກະໄປຕັກເອົາມາກິນເດີ ເພິ່ນບອກ ກະໄປເອົາ. ໄປເອົາ ຫັ້ນນະ. ມີແຕ່ວ່າບັດຖ້າເຮົາໄດ້ຄອບໄດ້ຄົວແລ້ວຈັ່ງຄ່ອຍເຮັດເນາະ. ແມ່ນ. ໂດຍ. ຄົນທີ່ຈະເຂົ້າມາຈີບເຈົ້ານີ້ ຄົນລາວ ຄົນໄທ ຄົນຕ່າງປະເທດ ໄດ້ເບິດບໍ່? ໄດ້ເບິດ. ຂໍແຕ່ວ່າສື່ສານເວົ້າຮູ້ເລື່ອງກັນໄດ້ ບໍ່ເປັນຫຍັງຫັ້ນນະ. ແບບວ່າຫາຄົນທີ່ແບບວ່າໂສດພ້ອມຈີບເນາະ. ແມ່ນ. ຄັນຖ້າ ຄອບຄົວຂ້ອຍກໍບໍ່ເອົາ. ຄົນມີ ຂ້ອຍບໍ່ຢາກໃຫ້ເຂົາແບບ ຄອບຄົວເຂົາແຕກແຍກຫັ້ນນະ. ໂດຍ. ແມ່ນ. ຄືເຊື່ອຕົວເອງ ຂ້ອຍຖືກມາແລ້ວ. ໂດຍ. ເພາະວ່າຊີວິດຂອງຂ້ອຍ ຜົວກໍຫຼິ້ນນອກໃຈຂ້ອຍ. ໂດຍ. ນະ ຊີວິດຂອງຂ້ອຍ ຂ້ອຍເຈີມາຕະຫຼອດ. ໂດຍ. ທຸກຢ່າງ. ກໍແບບເຮົາກໍມີເຍອະ ເພິ່ນແຕກແຍກກັນເນາະ. ແມ່ນ. ໂດຍ. ເພາະວ່າຊີວິດຂ້ອຍນະ ພົບເບິດທຸກຢ່າງ. ໂດຍ. ລູກຜົວນອກໃຈຂ້ອຍ ຂ້ອຍແຕ່ງງານມາ 25 ປີ ປະຄອງອັນຄູ່ຊີວິດມາໄດ້ 25 ປີ ເພິ່ນກໍເລີ່ມນອກໃຈຂ້ອຍຕັ້ງແຕ່ແຕ່ງງານມາແລ້ວ. ເປັນຫຍັງຂ້ອຍຈັ່ງບໍ່ປາກບໍ່ເວົ້າ ກໍຄິດວ່າ ຕອນນັ້ນໃຜກໍໄວລຸ້ນເນາະ. ໂດຍ. ເພິ່ນກໍໄວລຸ້ນ ຂ້ອຍກໍໄວລຸ້ນ ຄິດວ່າເພິ່ນແຕ່ງງານມາປະມານ ເອົາກັນມາໄດ້ປະມານໄດ້ 2 ເດືອນປາຍ ເພິ່ນກໍຖືກ ເພິ່ນເປັນທະຫານ ເພິ່ນຖືກຕົວເລກໄປຮຽນເນາະ ຢູ່ວຽງ. ໂດຍ. ຂ້ອຍກໍຖືກຢູ່ຄົນດຽວອີກໃດ໋. ລ້ຽງລູກຢູ່ຄົນດຽວບໍ່? ແມ່ນ. ແຕ່ຂ້ອຍກໍບໍ່ເຄີຍນອກໃຈລາວໃດ໋. ແລະບັດສຸດທ້າຍມາ ພໍມີລູກນຳກັນເນາະ ມາຢູ່ນຳກັນ ລາວກໍຈົບຮຽນມາ ລາວຕິດກັນແລ້ວໄດ້ກັບຜູ້ສາວຢູ່ວຽງນະ. ໂດຍ. ຂ້ອຍກໍບໍ່ຮູ້. ແຕ່ກີ້ມັນບໍ່ໄດ້ມີໂທລະສັບໄດ້ ຂຽນຈົດໝາຍ. ໂດຍ. ສົ່ງຈົດໝາຍເອົາບໍ່? ແມ່ນ ຂຽນຈົດໝາຍ ເຂົາເຈົ້າມາເຂົາ ອັນນີ້ເດີ ເຂົາມາເຂົາກໍຖິ້ມຈົດໝາຍລົງໃນລົດ ພະນຳລົດ 10 ລໍ້ນີ້ບໍ່? ແມ່ນ ລົດໂດຍສານມາແຕ່ພຸ້ນແຕ່ພີ້ ແລ້ວເຂົາກໍ ຂ້ອຍຢູ່ຄ້າຍຖ້ຳຜີນ້ອຍເນາະ ທະຫານຄ້າຍຖ້ຳຜີນ້ອຍແຕ່ກີ້ພຸ້ນ ກໍແລ່ນລົງມາເອົາແຫຼະ ໂອ້ ຈົດໝາຍມາແຕ່ວຽງເນາະ ຂ້ອຍກໍວ່າ ບັດທີຂ້ອຍໄປຝາກ ຂ້ອຍກໍໄປຝາກຢູ່ສະຖານີໃນເຊໂນເຮົານີ້ເດ້. ແຕ່ກີ້ ຕາຢາກກວດ ເຮົາເກີດບໍ່ທັນເນາະ. ແມ່ນ. ເຮົາກໍຈະລອງ ແຕ່ກີ້ ໂອ້ ແຕ່ກີ້ອັນຍັງບໍ່ໄດ້ທັນສະໄໝ ແຕ່ກີ້ໂທລະສັບກໍຍັງບໍ່ມີໃຜໃຊ້ຫຼາຍໃດ ແບບຄັນໃຜໄດ້ໂທລະສັບນີ້ ປ້າ ດີໃດຕອນນະ ຫຼູອີກ ໂທລະສັບມືຖືເດ້. ແລ້ວບັດນີ້ນະ ເຈົ້າສົ່ງຈົດໝາຍໄປແລ້ວ ເຮັດແລ້ວຈັ່ງຮອດເພິ່ນບັດນີ້? ຮອດແລ້ວ ເຮົາສົ່ງໄປອັນໃນສະຖານີໃນເຊໂນນີ້ ແລ້ວເຮົາກໍຂຽນບ່ອນທີ່ຢູ່ ບ່ອນເຂົາເຈົ້າໄປຮຽນເດ້. ບັດນັ້ນແລ້ວເຂົາເຈົ້າມາເອົາຢູ່ໃນສະຖານີບໍ່? ເຂົາກໍສົ່ງໄປຕໍ່ອີກ. ມີບ່ອນໄປຕໍ່ອີກ. ແມ່ນ. ແລ້ວເຂົາກໍຊິໄປສົ່ງທຸກຈຸດທີ່ບ່ອນເຮົາບອກໄວ້ວ່າ ບ້ານຂ້ອຍຢູ່ບ້ານນັ້ນບ້ານນີ້ເດີ ອັນຄ້າຍບ່ອນຂ້ອຍໄປຮຽນກະຄ້າຍນັ້ນໆໆ ຢູ່ຫຼັກ 21 ເຂົາກໍຂຽນ ເຮົາກໍຂຽນລົງວ່າຫຼັກ 21. ຂຽນໄປຕາມຈົດໝາຍ. ໂດຍ. ອັນ ກໍຮອດເຊີຍເນາະ. ຮອດແລ້ວ ແຕ່ກີ້ຂ້ອຍເກັບໄວ້ເລີຍ ດຽວນີ້ຂ້ອຍ ອັນ ແຕ່ກີ້ແຕ່ກ່ອນ ແຕ່ຍັງຫັກຖິ້ມມາແລ້ວ ຂ້ອຍບໍ່ໄດ້ນີ້ແຫຼະ. ແລ້ວບັດນີ້ຢູ່ມາ ຫາກໍມາຖິ້ມນີ້ບໍ່? ໂອ້ຍ ຖິ້ມແຕ່ດົນໆແຫຼະ. ແຕ່ເຂົາເລີ່ມນອກໃຈຂ້ອຍ ນອກໃຈຂ້ອຍ ຂ້ອຍກໍ ຂ້ອຍອົດໄດ໋ ຂ້ອຍບໍ່ໄດ້ຮອດພໍ່ແມ່ຂ້ອຍໄດ໋. ເພາະວ່າຂ້ອຍບໍ່ຢາກໃຫ້ພໍ່ແມ່ມາອຸກມົກອຸກໃຈນຳຂ້ອຍ. ເພາະວ່າເລື່ອງນ້ອຍໆຫັ້ນນະ ເຮົາບໍ່ຊິມາສ້າງມັນເປັນເລື່ອງໃຫຍ່ຫັ້ນນະ. ໂດຍ. ແລ້ວບໍ່ຢາກໃຫ້ເພິ່ນອຸກໃຈນຳເຮົາ. ໂດຍ. ກໍເລີຍອົດຂ້ອຍຫະ ມັນກໍເລີຍກາຍເປັນແບບອົດມາຕະຫຼອດ ແລ້ວອົດມາອົດມາ ອົດໄປອົດມາ ມັນບໍ່ໄດ້ອີ່ຫຍັງ. ເມື່ອຍອົດບໍ່ບັດນີ້? ເມື່ອຍແລ້ວບາດນີ້ ເຂົາຂ້າຕີບີໂບຍຂ້ອຍໄດ໋. ເຂົາເຄີຍຕີຂ້ອຍຈົນເລືອດຕົກຢາງອອກພຸ້ນໃດ ເຂົາເຈົ້າເອົາຕີນນີ້ຖືບຫົວຂ້ອຍ ຂ້ອຍນັ່ງຢູ່ໃນລົດຈອດຄືແບບນີ້ແຫຼະ ຫຼານເລີຍໄປຂາຍເລກ ຂ້ອຍລະວ່າ ຂໍແດ່ເງິນ 20 ພັນໃຫ້ຄ່າເລກຫຼານ ລູກອ້າຍຂ້ອຍອອກໄປຂາຍເລກໃຫ້ ເພິ່ນນັ່ງກິນເຫຼົ້າກິນເບຍກັບໝູ່ເພິ່ນເນາະ ໂດຍ ຂ້ອຍກໍວ່າ ຂໍແດ່ເງິນນະ 20 ພັນ ກໍວ່າຂ້ອຍຂໍຫຼາຍ ເປັນແສນສອງແສນກໍຍັງບໍ່ວ່າ ຢາກຮ້າຍຂ້ອຍຫັ້ນນະ ຂ້ອຍກໍບໍ່ຮູ້ສາເຫດວ່າຮ້າຍຂ້ອຍເລື່ອງອີ່ຫຍັງ ເອົາຕີນມາຖັ່ງຂ້ອຍລົງຫັ້ນນະ ຂ້ອຍລົ້ມລົງກັບລົດ ອັນນີ້ຄາງ ອັນນີ້ຂ້ອຍແຕກເລືອດ ໂອ້ຍ ສ່ຳນີ້ແຫຼະ ທ່ຽງແບບນີ້ແຫຼະ ອໍ ມັນໄຫຼບໍ່ຢຸດເລີຍເລືອດຫັ້ນ ຫຼານໄຫ້ນຳໂກກໆໆ ຫຼານນະຢ້ານຂ້ອຍຕາຍ ຫຼານສາວນະໄຫ້ ແຕ່ປັດຈຸບັນນີ້ເພິ່ນໄດ້ເມຍແລ້ວບໍ່? ບໍ່ ເພິ່ນໄປໄທ ເພິ່ນໄປຢູ່ພິດສະນຸໂລກ ຂ້ອຍກໍບໍ່ຮູ້ ເພາະວ່າ ອອກແຕ່ທະຫານບໍ່? ເຂົາເຈົ້າເຕະອອກເດ້ ເພາະວ່າຂຶ້ນໄປຮຽນຮອບສອງ ໄປມີເມຍນ້ອຍ ເມຍປາຍຢູ່ພຸ້ນ ຂ້ອຍປາຍ ຂ້ອຍລ້ຽງລູກຄົນດຽວຢູ່ພີ້ ທຸກສ່ຳໃດຂ້ອຍຫະ ໂດຍ ເຮັດເພື່ອຄອບເພື່ອຄົວ ເພື່ອລູກເພື່ອຜົວ ບາດແລ້ວສຸດທ້າຍມາລູກຜົວຕອບແທນຂ້ອຍມາແບບມີແຕ່ຄວາມເຈັບຊ້ຳນ້ຳໃຈ ເອົ້າ ມີແຕ່ວ່າຫາເອົາຄົນທີ່ໂສດເນາະ ຫຼືວ່າພໍ່ຮ້າງເນາະ ແມ່ນ ພໍ່ຮ້າງກໍຂ້ອຍບໍ່ໄດ້ລັງກຽດນະ ເຂົາຈະວ່າ ສູ່ຄົນສູ່ຮັກແພງກັນຫັ້ນນະ ໂດຍ ຂໍແຕ່ວ່າໄມ່ຕີເນາະ ແມ່ນ ຂ້ອຍຂໍເລີຍວ່າ ຂ້ອຍເຄີຍພົບມາແລ້ວ ອັນເລື່ອງຂ້າເລື່ອງຕີນີ້ ຂ້ອຍຂໍເລີຍ ໂດຍ ແຕ່ເກີດອອກມາແຕ່ທ້ອງພໍ່ທ້ອງແມ່ ພໍ່ແມ່ເຮົາກໍບໍ່ໄດ້ເຄີຍຕີເລືອດຕົກຢາງອອກຫັ້ນນະ ໂດຍ ແລ້ວເຮົາເກີດມາແລ້ວ ໃຫຍ່ມາຈັ່ງມາເຫັນໜ້າກັນແລ້ວມາຕີຫັ້ນນະ ໂດຍ ໂດຍ ພໍ່ແມ່ເອື້ອຍນ້ອງກໍ ເພິ່ນກໍເສຍໃຈ ໂດຍ ກໍຄືວ່າເປີດໃຈຮອບນີ້ກໍຂໍແຕ່ວ່າຄົນນີ້ ເພິ່ນເຂົ້າມາຮັກທາງເອື້ອຍເນາະ ຮັກຈິງ ແມ່ນ ແລ້ວກໍຂໍໃຫ້ຮັກແບບເຕັມໃຈເນາະ ຄັນຖ້າວ່າມີລູກມີເມ ຫຼືວ່າມີຄອບຄົວຢູ່ ກໍຂໍໃຫ້ບອກເອື້ອຍເນາະ ແມ່ນ ໃຫ້ບອກຕົງໆເລີຍ ຫຼືວ່າ ບໍ່ໃຫ້ປິດບັງ ຄືຂ້ອຍ ຂ້ອຍກໍຍັງເປີດໃຈກັບຊຸເຈົ້າວ່າຂ້ອຍກໍຍັງໂສດເດ້ ຂ້ອຍບໍ່ມີຄອບບໍ່ມີຄົວ ໂດຍ ໂສດ 100% ກໍຄືແບບວ່າພ້ອມສ້າງພ້ອມສາເນາະ ແມ່ນ ກໍຄືທາງເຮົາຈະຂໍອະນຸຍາດຖາມທາງເອື້ອຍ ພໍ່ແມ່ເອື້ອຍຍັງເບິດບໍ່? ແມ່ຍັງ ພໍ່ຕາຍໄດ້ 5-6 ປີແລ້ວພໍ່ກະ ແຕ່ເພິ່ນຢູ່ນຳບໍ່? ແມ່ນະຢູ່ນຳນ້ອງ ເພາະວ່າເອື້ອຍນ້ອງ ເຮືອນຕົວຂ້ອຍນີ້ ອັນນີ້ກໍເຮືອນເອື້ອຍກົກ ໂດຍ ຖັດໄປພຸ້ນກໍເຮືອນອ້າຍຜູ້ທີອັນສອງ ໂດຍ ຖັດໄປອີກເຮືອນເອື້ອຍຢູ່ລຸ່ມຄັນລົງສະ ນັ້ນກໍເຮືອນຜູ້ທີສາມ ໂດຍ ພຸ້ນ ພາກໄປພຸ້ນອີກສີ່ຫ້າຫຼັງຄາ ເອື້ອຍແມ່ລະໄປຢູ່ນຳນ້ອງ ຜູ້ເອົາຜົວຢູ່ເມືອງນອກນັ້ນ ໂດຍ ຄັນຖ້າວ່າມີຄົນສົນໃຈທາງເອື້ອຍນີ້ ພ້ອມແຈກທາງໃດເອື້ອຍ? ທັງເຟສ ຂ້ອຍບໍ່ໄດ້ຫຼິ້ນ ວັອດແອັບເດ້ ແບບ ທາງລາຍເຈົ້າກໍບໍ່ໄດ້ຫຼິ້ນບໍ່? ລາຍຂ້ອຍກໍຫຼິ້ນ ເພາະວ່າທາງລາຍນີ້ເພິ່ນກໍມີແຕ່ ທາງລາວກໍແຊັດຄືກັນເນາະ ແຕ່ສ່ວນຫຼາຍກໍມີແຕ່ໜຸ່ມໄທເພິ່ນ ຖ້າວ່າໄດ້ຄົນທີ່ສົນໃຈທາງເອື້ອຍຫັ້ນນະ ກໍຄືເຮົາກໍມີແຕ່ຈະເອົາຊ່ອງທາງຕິດຕໍ່ທາງເອື້ອຍໃຫ້ທາງເພິ່ນ ແມ່ນ ຫຼືວ່າຄັນວ່າຮັກມັກທາງເອື້ອຍເນາະ ມັກໃນໂຕຂອງເອື້ອຍ ກໍຄືທັກແຊັດມາຫາທາງເຮົາໂດຍຕົງຫັ້ນນະ ແມ່ນ ແຊັດມາທາງຊຸເຈົ້າກໍໄດ້ ໂດຍ ເພາະວ່າມີຊ່ອງທາງຕິດຕໍ່ທາງໜ້າປົກຊ່ອງຢູ່ແລ້ວຫັ້ນນະ ຖ້າວ່າຄອມເມັນນີ້ເຮົາກໍອາດຈະໄມ່ໄດ້ເຂົ້າໄປອ່ານ ແມ່ນ ທາງເຮົາກໍໄມ່ໄດ້ເຮັດຄລິບມາກໍຈົນວ່າຈະຮອດເປັນປີແລ້ວເນາະ ຫາກໍເຫັນທາງອ້າຍເພິ່ນແຊັດເບາະວ່າທາງເຈົ້າອອກມາເປີດໃຈຫັ້ນນະ ແມ່ນ ກໍເລີຍມາຫາ ກໍຄືທາງເຈົ້າກິນເຂົ້າກິນນ້ຳແລ້ວບໍ່ເອີຍ? ຂໍອະນຸຍາດຖາມ ກິນເຂົ້າທ່ຽງແລ້ວບໍ່ວະ? ຍັງ ຍັງໄມ່ກິນ ແມ່ນ ໂດຍ ເຮົາກໍມາຊ່ວງຕອນເວລາທ່ຽງໆເນາະ ແມ່ນ ຄືຕິດຕໍ່ຫາແຕ່ເຊົ້ານີ້ພຸ້ນແຫຼະ ຫາຕິດຕໍ່ໄມ່ໄດ້ຊື່ໆ ເອົ້າ ຂ້ອຍກໍໄປສົ່ງຫຼານນ້ອຍໄປໂຮງຮຽນເນາະ ຢູ່ໃນເມືອງພຸ້ນແຫຼະ ເຂົ້າໄປອັນຢູ່ເຊໂນພຸ້ນບໍ່? ແມ່ນ ໂຮງຮຽນຈຸງເຕັກຢູ່ເຊໂນພຸ້ນ ເຂົ້າໂຮງຮຽນຈີນ ຫຼານນ້ອຍກໍ ເອົາໄດ້ໃນສາຍມາແຕ່ເວັນເກັບກິນເວັນ ເສື້ອກັບຫຼານນ້ອຍບໍ່? ແມ່ນ ກໍຄືຫຼານນ້ອຍນີ້ນະ ຕອນແລງລະໄປຮັບເພິ່ນບໍ່? ແມ່ນ 3 ໂມງ 40 ປາຍ ແລ້ວກະ 40 ປາຍນາທີກໍໄປຮັບເພິ່ນ ເພາະວ່າໂຮງຮຽນ ເຮົາໂຮງຮຽນຈ້າງເນາະ ໂດຍ ຄືເຂົ້າຄືນ້ຳໄປກິນຢູ່ພຸ້ນ ມີແຕ່ໄປ ທາງເອື້ອຍນີ້ຈ້າງບໍ່? ແມ່ນ ເດືອນໜຶ່ງເທົ່າໃດນະ? ໄອ້ ຕ້ອງຂ້ອຍເສຍເທີມໜຶ່ງລ້ານປາຍ ຄົນດຽວຕໍ່ຄົນໜຶ່ງບໍ່? ແມ່ນ ເພາະວ່າພຸ້ນແຫຼະ ບັດນີ້ປິດເທີມ ບັດສຸດທ້າຍກໍເສຍທີດຽວເລີຍ ແລະ 4 ເດືອນເສຍເທື່ອໜຶ່ງເດ້ 4 ເດືອນ ປິດເທີມພຸ້ນແຫຼະ ຈັ່ງໄດ້ເສຍອີກຮອບສອງ ໂດຍ ແລ້ວກໍເພິ່ນຮຽນເພີ່ມນຳ ແລ້ວກໍເສຍທຸກເດືອນ ທາງແມ່ເພິ່ນພຸ້ນແຫຼະເນາະ ແມ່ນ ແມ່ເພິ່ນ ແລ້ວກໍພໍ່ເພິ່ນ ຂ້ອຍກໍລ້ຽງຫຼານກຳພ້າ ເພິ່ນກໍບໍ່ໄດ້ມີພໍ່ຄືກັນ ທາງລູກສາວກໍໄມ່ມີພໍ່? ບໍ່. ຂ້ອຍກໍລ້ຽງຫຼານກຳພ້າ. ລ້ຽງຫຼານກຳພ້າ ແມ່ເຖົ້າກໍກຳພ້າ. ແມ່ນ. ກຳພ້າໂພເນາະ. ເອີ. ໂດຍ ບັດນີ້ກໍຄືຊິໄມ່ໄດ້ກຳພ້າແລ້ວເນາະ ອອກມາເປີດໃຈແລ້ວ. ແມ່ນ. ໂດຍ ມີແຕ່ວ່າຢ່າໃຫ້ທາງເອື້ອຍພັກຜ່ອນ ມື້ໜ້າມື້ໃນຖ້າວ່າໄດ້ FC ທັກເຂົ້າມາຫາ ແລ້ວເຮົາຈະມາຫາເຈົ້າອີກເທື່ອໜຶ່ງ. ແມ່ນ. ໂດຍ. ໂດຍ ມີແຕ່ເອົາຊ່ອງທາງຕິດຕໍ່ໃຫ້ເຮົາແດ່ເດີ. ໂດຍ ສະບາຍດີເດີ ເດີ. ໂດຍ.